ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາ ພວກເຮົາໄດ້ທຳຄວາມຮູ້ຈັກກັບພາລະບົດບາດຂອງອົງການບໍລິຫານ ຫຼື ບັນດາກະຊວງຕ່າງໆ ທີ່ເຮັດໜ້າທີ່ໃນການຈັດຕັ້ງປະຕິບັດນະໂຍບາຍ. ແຕ່ໃນມື້ນີ້ ພວກເຮົາຈະມາເຈາະເລິກເຖິງອົງການທີ່ເປັນອົງການນິຕິບັນຍັດ ເຊິ່ງເປັນຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ນັ້ນກໍຄືສະພາແຫ່ງຊາດ. ສະພາແຫ່ງຊາດຄືອົງການສູງສຸດແຫ່ງອຳນາດລັດ, ເປັນອົງການດຽວທີ່ມີສິດໃນການສ້າງ ແລະ ຮັບຮອງເອົາກົດໝາຍ. ສະມາຊິກສະພາແຫ່ງຊາດ ຫຼື ສສຊ ກໍຄືຜູ້ທີ່ປະຊາຊົນໃນແຕ່ລະເຂດເລືອກຕັ້ງໄດ້ເລືອກຕັ້ງຂຶ້ນມາ ເພື່ອເປັນສຽງ, ເປັນປາກ, ເປັນຕົວແທນຂອງຕົນໃນເວທີລະດັບຊາດ. ໜ້າວຽກຫຼັກຂອງສະພາແຫ່ງຊາດມີຄວາມສຳຄັນ ແລະ ກວ້າງຂວາງດັ່ງນີ້: ໜ້າວຽກທີໜຶ່ງ, ໜ້າວຽກສຳຄັນທີ່ສຸດ, ການສ້າງ ແລະ ຮັບຮອງກົດໝາຍນິຕິບັນຍັດ, ນີ້ຄືຫົວໃຈຫຼັກຂອງສະພາແຫ່ງຊາດ. ກົດໝາຍທຸກສະບັບທີ່ຈະມີຜົນບັງຄັບໃຊ້ໃນ ສປປ ລາວ, ບໍ່ວ່າຈະເປັນກົດໝາຍອາຍາ, ກົດໝາຍແພ່ງ, ກົດໝາຍທີ່ດິນ, ກົດໝາຍການສຶກສາ ຫຼື ກົດໝາຍໃດກໍຕາມ, ລ້ວນແຕ່ຕ້ອງຜ່ານຂະບວນການພິຈາລະນາ ແລະ ຮັບຮອງຈາກສະພາແຫ່ງຊາດ. ຂະບວນການຄື ບັນດາກະຊວງ ຫຼື ອົງການອື່ນໆ ຈະເປັນຜູ້ສະເໜີຮ່າງກົດໝາຍແລ້ວສົ່ງໃຫ້ສະພາແຫ່ງຊາດ, ໂດຍສະເພາະແມ່ນກຳມາທິການທີ່ກ່ຽວຂ້ອງ ຈະນຳໄປຄົ້ນຄວ້າ, ພິຈາລະນາຢ່າງລະອຽດ, ປັບປຸງເນື້ອໃນແລ້ວ ຈາກນັ້ນຈຶ່ງນຳເຂົ້າສູ່ກອງປະຊຸມສະໄໝສາມັນ ເພື່ອໃຫ້ສະມາຊິກສະພາທັງໝົດຮ່ວມກັນປະກອບຄຳເຫັນ, ຕົວທີ ແລະ ລົງມະຕິຮັບຮອງ. ໜ້າວຽກນີ້ຍັງລວມເຖິງການຮັບຮອງເອົາກົດໝາຍສູງສຸດຂອງປະເທດ ຄືລັດຖະທຳມະນູນ ແລະ ການສະເໜີປັບປຸງລັດຖະທຳມະນູນ. ໜ້າວຽກທີສອງ, ການເປັນຜູ້ຄຸມກະເປົາເງິນຂອງຊາດ, ການຮັບຮອງແຜນພັດທະນາ ແລະ ງົບປະມານ. ລັດຖະບານບໍ່ສາມາດໃຊ້ຈ່າຍເງິນພາສີຂອງປະຊາຊົນຕາມອຳເພີໃຈໄດ້. ກ່ອນຈະເລີ່ມຕົ້ນປີໃໝ່, ລັດຖະບານໂດຍກະຊວງການເງິນ ແລະ ກະຊວງແຜນການຕ້ອງສ້າງແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ ເຊັ່ນ ປີນີ້ຈະເກັບລາຍຮັບຈາກໃສແດ່, ຈະໃຊ້ຈ່າຍເງິນໄປໃສແດ່, ຈະລົງທຶນສ້າງທາງ, ສ້າງໂຮງຮຽນຢູ່ໃສແດ່. ແຜນທັງສອງນີ້ຕ້ອງຖືກນຳມາສະເໜີຕໍ່ກອງປະຊຸມສະພາແຫ່ງຊາດ ເພື່ອໃຫ້ສະມາຊິກສະພາ ໃນນາມຕົວແທນປະຊາຊົນ ພິຈາລະນາ, ຊັກຖາມ, ຕັດທອນບາງລາຍຈ່າຍທີ່ບໍ່ຈຳເປັນ ແລະ ລົງມະຕິຮັບຮອງເອົາ. ນີ້ຄືກົນໄກສຳຄັນໃນການຄວບຄຸມການໃຊ້ຈ່າຍງົບປະມານຂອງຊາດ. ໜ້າວຽກທີສາມ, ສຽງຂອງປະຊາຊົນ, ການຕິດຕາມກວດກາອົງການບໍລິຫານ ແລະ ຕຸລາການ. ນີ້ຄືໜ້າວຽກໃນການເປັນຜູ້ກວດກາແທນປະຊາຊົນ. ສະພາແຫ່ງຊາດມີສິດຕິດຕາມກວດກາການເຄື່ອນໄຫວວຽກງານຂອງລັດຖະບານ, ອົງການໄອຍະການປະຊາຊົນສູງສຸດ ແລະ ສານປະຊາຊົນສູງສຸດ. ຮູບການກວດກາທີ່ເຮົາເຫັນໄດ້ຊັດເຈນທີ່ສຸດໃນກອງປະຊຸມສະໄໝສາມັນກໍຄື ໜຶ່ງ, ການຊັກຖາມ. ສະມາຊິກສະພາແຫ່ງຊາດມີສິດຕັ້ງຄຳຖາມຊັກຖາມນາຍົກລັດຖະມົນຕີ ຫຼື ລັດຖະມົນຕີກະຊວງຕ່າງໆ ຕໍ່ບັນຫາທີ່ປະຊາຊົນສົນໃຈ ຫຼື ບັນຫາທີ່ແກ້ໄຂບໍ່ຕົກ ເຊັ່ນ ບັນຫາຢາເສບຕິດ, ບັນຫາເສັ້ນທາງເປ່ເພ, ບັນຫາສິນຄ້າແພງ. ລັດຖະມົນຕີທີ່ກ່ຽວຂ້ອງກໍຕ້ອງລຸກຂຶ້ນຕອບຄຳຖາມນັ້ນໃນກອງປະຊຸມ. ສອງ, ການພິຈາລະນາລາຍງານ, ກວດກາບົດລາຍງານການເຄື່ອນໄຫວວຽກງານຂອງລັດຖະບານ ແລະ ອົງການກວດສອບແຫ່ງລັດ. ໜ້າວຽກທີສີ່, ການໃຫ້ຄວາມເຫັນຊອບໃນການແຕ່ງຕັ້ງ, ການຮັບຮອງການແຕ່ງຕັ້ງບຸກຄະລາກອນຂັ້ນສູງ. ສະພາແຫ່ງຊາດເປັນອົງການທີ່ໃຫ້ຄວາມຊອບທຳແກ່ການດຳລົງຕຳແໜ່ງຂອງຜູ້ນຳສູງສຸດ. ໜ້າວຽກນີ້ປະກອບມີ ໜຶ່ງ, ການເລືອກຕັ້ງປະທານປະເທດ, ຮອງປະທານປະເທດ, ປະທານສະພາແຫ່ງຊາດ. ສອງ, ການພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງນາຍົກລັດຖະມົນຕີ. ສາມ, ການພິຈາລະນາຮັບຮອງເອົາໂຄງປະກອບຂອງລັດຖະບານ ແລະ ຮັບຮອງເອົາການແຕ່ງຕັ້ງບັນດາສະມາຊິກລັດຖະບານ, ຮອງນາຍົກ ແລະ ລັດຖະມົນຕີ. ໜ້າວຽກທີຫ້າ, ການເຊື່ອມຕໍ່ກັບຮາກຖານ, ການພົບປະຜູ້ມີສິດເລືອກຕັ້ງ. ວຽກຂອງສະມາຊິກສະພາແຫ່ງຊາດບໍ່ແມ່ນພຽງແຕ່ການນັ່ງປະຊຸມຢູ່ສະພາ. ລະຫວ່າງສະໄໝກອງປະຊຸມ, ບັນດາ ສສ ຕ້ອງເດີນທາງກັບຄືນເຂດເລືອກຕັ້ງຂອງຕົນ ເພື່ອລົງພົບປະ, ໂອ້ລົມ ແລະ ຮັບຟັງຄຳຄິດຄຳເຫັນ, ຄຳສະເໜີ, ຄຳຮ້ອງທຸກຈາກປະຊາຊົນ. ຈາກນັ້ນກໍນຳເອົາບັນຫາ ແລະ ຄວາມຕ້ອງການຂອງປະຊາຊົນໃນທ້ອງຖິ່ນນັ້ນ ມາສະເໜີຕໍ່ກອງປະຊຸມສະພາແຫ່ງຊາດ ເພື່ອໃຫ້ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງແກ້ໄຂ. ສະຫຼຸບແລ້ວ, ສະພາແຫ່ງຊາດຄືອົງການທີ່ມີໜ້າວຽກສູງສຸດໃນການເປັນຕົວແທນໃຫ້ແກ່ປະຊາຊົນ, ເປັນຜູ້ສ້າງກົດໝາຍເພື່ອຄຸ້ມຄອງສັງຄົມ, ເປັນຜູ້ອະນຸມັດງົບປະມານເພື່ອພັດທະນາປະເທດ ແລະ ເປັນຜູ້ຕິດຕາມກວດກາການເຮັດວຽກຂອງລັດຖະບານ. ການເຮັດວຽກຢ່າງເຂັ້ມແຂງຂອງສະພາແຫ່ງຊາດ ຈຶ່ງເປັນຫົວໃຈສຳຄັນຂອງການພັດທະນາປະເທດຊາດຕາມທິດລັດແຫ່ງກົດໝາຍ, ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.